ປັນຫຍັງ ມີແຕ່ສູ້ຫັ້ນແຫຼະ. ຊື່ນໃຈແຮງ ຫຼັງກ້ອງຕອນນີ້ທ່ານຜູ້ຊົມ. ອີ່ຕົນເບິດ ອີ່ຕົນແຫຼະ ຊາດ ໂຜດລູກໂຜດຫຼານ ໂຜດນ້ອງໂຜດນຸ່ງ ມັນທຸກມັນຍາກຫຼາຍ. ໂດຍ ຈັ່ງຊີ້ແຫຼະລູກເອີຍ. ໂດຍ ລືມບຸນລືມຄຸນເອື້ອຍນ້ອງວ່າຊະ ຕາຍຊາດໃດກໍຊິຂໍໄປໃຊ້ໜີ້ໃຊ້ສິນໃຫ້ມັນຈົບ. ວ່າແຕ່ເຊົ້າ ໂດຍ ໂດຍ ຂໍໃຫ້ເພິ່ນຊ່ວງເພິ່ນເຊົາຊະ ເຂົາເຈົ້າເອີ້ນວ່າມະເຮັງເຕົ້ານົມວ່າຊັ້ນ. ໂຊກດີ ໂຊກດີ ດີມີແຮງ. ນີ້ ມື້ນີ້ສາວດາວກໍໄດ້ມາແບ່ງປັນຂະໜົມໃຫ້ນ້ອງໆນຳແດ່ເດີ. ຍິ້ມ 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 ຍິ້ມ. ດີໃຈບໍ່? ດີໃຈບໍ່ນາງນ້ອຍ? ໂອ້ຍ ຫອບຢ່າງໃຫຍ່. ໄດ້ເດີທຸກຄົນ. ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ພົບກັບຊ່ອງນ້ອງນາພາທົວ. ຕອນນີ້ນ້ອງນາຢູ່ກັບເອື້ອຍດວງ. 100 ບາດ, ທ່ານນາຍ ທອງສາ 200 ບາດ, ທ່ານນາງ ກຸ້ງ 320 ບາດ, ທ່ານນາງ ແຫຼ ໂພນທອງ 400 ບາດ, ທ່ານ ຄຳພັນ ພົນສົງຄາມ 200 ບາດ, ນາງ ສວນ 200 ບາດ, ທ່ານ ເກສອນ 1000 ບາດ. ອັນນີ້ແມ່ນ FC ຝັ່ງໄທ ຍອດລວມແມ່ນ 3420 ບາດ. ໂດຍ ໃຫ້ກໍໄດ້ ໃຫ້ມີ ໂດຍ ມີແຮງ ສາທຸ ລ່ຳລວຍເມື່ອໜ້າ ສຸກໝານ ລືມບຸນລືມຄຸນເອື້ອຍນ້ອງເບິດຄູ່ຄົນ ຝັ່ງລາວຝັ່ງໄທກໍໄດ້. ໂດຍ ຊ່ວຍເຫຼືອກໍໄດ້. ອັນນີ້ກໍແມ່ນລາຍຊື່ຍອດບໍລິຈາກເບິດທຸກທ່ານ ຂອບຄຸນ ຂອບຄຸນຫຼາຍໆເດີ. ບຸນຄຳນຳສູ່ ອັນນີ້ກໍແມ່ນເຂົ້າທາງພໍ່ຮັກແມ່ຮັກຢູ່ທາງອາເມລິກາ. ໂດຍ ໂດຍ ສາທຸ ອາເມລິກາກໍໄດ້ ຄຳນຳສູ່ ໂດຍ ຊີ້ນໝູຫັ້ນເດ ຊີ້ນໝູມາ ຊີ້ນໝູກັບເຂົ້າ ອັນທາງພໍ່ຮັກແມ່ຮັກຝາກໃຫ້ເດີ. ໂດຍ ນີ້ເດີ. ໂດຍ ຜູ້ຕິດຕາມເຮົາທັງເບິດ ໃຫ້ຮັ່ງໃຫ້ມີ ຊ່ວຍເຫຼືອມາຄັ້ງນີ້. ໂດຍ ຊີ້ນໝູດິບ ແມ່ໄປເຮັດ ແຕ່ວ່າເພິ່ນກິນບໍ່ໄດ້ເນາະ ເພິ່ນກິນປາຂາວບໍ່? ກິນປາຂາວເອົາ. ເຮັດແຫ້ງໆໄດ້ບໍ່? ເຮັດແຫ້ງ ເຮັດແຫ້ງໆກໍໄດ້ລູກເອີຍ ກິນໄດ້ຢູ່ດອກ. ເພິ່ນວ່າຢາກໃຫ້ຄະລຳແດ່ເດີເອື້ອຍເດີ ຈັ່ງຊິດີແດ່. ກໍດີໃຈນຳເອື້ອຍເພິ່ນມື້ນີ້ທີ່ວ່າ ເອື້ອຍເພິ່ນວ່າບໍ່ອອກຮ້ອນຄືນ້ອງນາມາມື້ແລກແລ້ວ ເພິ່ນວ່າ. ມັນໄດ້ເປົ່າ ຂ້ອຍມາ 10 ວັນທີ່ແລ້ວເນາະ ແຕ່ວ່າມື້ນີ້ວັນທີ 18 ເດືອນ 8 2024 ທ່ານຜູ້ຊົມ ກະນັດກັບເອື້ອຍເພິ່ນໄດ້ເຂົ້າມາອີກມື້ໜຶ່ງ ກະໄດ້ເຂົ້າມາມອບເປັນທີ່ຮຽບຮ້ອຍແລ້ວເດີ. ໃຫ້ເອື້ອຍເກັບໄວ້ເນາະ. ເກັບ ມັນເກັບເອງມັນລູກ ແມ່ບໍ່ເອົາດອກ ມັນເກັບເອງ. ເກັບໄວ້ ເພື່ອໃຫ້ເອື້ອຍໄປເປົ່າແບບບັນເທົາວ່າຊິເປັນແນວໃດຕໍ່ໄປເນາະ ຫຼືວ່າທ່ານໃດ ທ່ານຜູ້ຊົມຢາກຊ່ວຍມາເພີ່ມເຕີມອີກ ເປັນເຂົ້າເປັນນ້ຳແບບນີ້ ຫຼືວ່າເປັນເງິນ ເພື່ອວ່າເອື້ອຍເພິ່ນໄປປົວໄປຫຍັງເນາະ ແຕ່ວ່າເພິ່ນຂໍມາ 10 ກວ່າລ້ານ ນ້ອງນາເຮັດໄດ້ສ່ຳນີ້ເດີທ່ານ. ຝົນແລ້ວກໍທາອ້ອມຂ້າງ. ເອີ ມັນມີສອງທ່ອນ ມີສອງແບບບໍ່? ບໍ່ ກໍແບບດຽວ ແຕ່ວ່າເອົາໃຫ້ລາວກິນນຳ. ໂອ້ຍ ແຊ່ໃສ່ນ້ຳລະລາຍ ກິນແທນນ້ຳ. ແຊ່ນ້ຳ ແຊ່ນ້ຳ ທານ້ຳ ສ່ຳຂໍ້ມືນີ້ນະ. ນ້ຳຮ້ອນບໍ່ ຫຼືນ້ຳທຳມະດາເອື້ອຍ? ແຊ່ນ້ຳຮ້ອນບໍ່ ຫຼືນ້ຳທຳມະດາ? ບໍ່ ນ້ຳທຳມະດານີ້ ມັນຂົມເດ້. ລາວກິນ ແລ້ວລາວກິນໄດ້ເດ້ ກິນກໍໄດ້ ອັນນີ້ແບບມັນດີ ແບບມັນແຫ້ງໃນໂຕເລີຍ. ກິນນ້ຳ ທານ້ຳ. ໂດຍ ບັດກິນນີ້ກິນຈັກເວລາ ແລ້ວກໍທານີ້ທາແບບໃດເດ້ເອື້ອຍ? ແລ້ວແຕ່ເຈົ້າກິນໄດ້ ກິນຄືກິນນ້ຳນີ້ ກິນແທນນ້ຳ. ໂອ້ ກິນຄູ່ມື້ ເອົາແຊ່ໃສ່ນ້ຳ. ແຕ່ແຊ່ສ່ຳຂໍ້ມື ນ້ຳດື່ມຫົວເສືອຫັ້ນນະ ຈຸກໃຫຍ່ໂລດ. ເພາະມັນຂົມເດ້. ແຕ່ຂ້າຂໍ້ມື ເຈົ້າກິນນ້ຳ ເຈົ້າກິນນ້ຳຫຍັງ? ຂຸ້ນໆໆ ແລ້ວໃຫ້ລາວອັນສຳລີຫັ້ນນະ ຈຸບໆໆ ໃສ່ຫັ້ນເດ້. ນ້ຳຫວຍ ເຂົາກໍນ້ຳຫວຍ ນ້ຳຫວຍ ນ້ຳຕົກຕາດບໍ່? ແຍກອັນທ່ອນໜຶ່ງເອົາໄວ້ກິນ ທ່ອນໜຶ່ງເອົາໄວ້ທາ ໄປບໍ່ ໄປນ້ຳຕົກຕາດ? ແຍກອອກ. ໂດຍ ໂດຍ ຂອບໃຈເດີ. ຊອຍບໍ່ເອື້ອຍ? ຮະ? ບໍ່ ເອົາໂຕທີ່ອັນຊິກິນຫາ ເຈົ້າກໍຜ່າເດ້ ຜ່າກ່ອນເດີ. ຜ່າແລ້ວເອົາສ່ຳແບບສ່ຳນິ້ວກ້ອຍນີ້ນະ. ໂດຍ ແລ້ວເຈົ້າກໍປ້ອນລົງຕຸກນ້ຳດື່ມຫົວເສືອຕຸກໃຫຍ່ຫັ້ນ ແລ້ວແຊ່ໄວ້ກ່ອນປະມານ 15 ນາທີ ກໍກິນໂລດ ກິນເລີຍ. ມັນຄຸມເບິດມື້ເລີຍ ມື້ອື່ນມາເຈົ້າກໍຢ່າມັນເບິດນີ້ ເອົາໄປຕາກແຫ້ງກ່ອນ. ແມ່ນ ແລ້ວກໍຕັດໂຕໃໝ່ແຊ່ອີກ. ໂດຍ. ແລ້ວໂຕທາຫັ້ນເຈົ້າອັນຄົນເລີຍເດີ. ໂດຍ ໂດຍ. ຄົນໃຫ້ມັນຂຸ້ນໆ ແລ້ວກໍເອົາສຳລີຫັ້ນຈຸບໆໆ ທາອ້ອມຂ້າງ ແລ້ວກໍຖອກໃສ່ບ່ອນນັ້ນ ມັນບາດຫຼາຍໆ ຫັ້ນ ຖອກໃສ່ໂລດ. ນີ້ບໍ່? ທາອ້ອມ ໝັ່ນທາກໍແຮ່ງດີ. ທາຕະຫຼອດກໍຍັງໄດ້ ເຢັນ. ກິນຢາຕ້ານເຊື້ອນຳແມ່. ກິນບໍ່ລະ ເປັນຫຍັງ? ມັນແຂງ ມັນຮັດ. ກິນຕ້ານເຊື້ອຫັ້ນບໍ່? ບັດນີ້ນ້ຳນອງມັນກໍປູດອອກ ຄັນກິນຢາ ນ້ຳນອງມັນກໍປູດ. ໄປໂຮງໝໍຢູ່ບໍ່? ມັນບໍ່ໄດ້ອັນນັ້ນອັນນີ້ນະ ມັນບໍ່ໄດ້ເປັນໜັກ. ມັນຮັດແລ້ວມັນກໍເຈັບ. ຄົນອື່ນແຮ່ງເຂົາເຈົ້າ ເຈັບຈະຂຶ້ນຫູ ແບບວ່າເຮົາກິນໂຕໃດ ເຂົາກໍເຊົາກິນ. ມັນກິນບໍ່ໄດ້. ນີ້ລາວວ່າຂອງເຈົ້ານີ້ຍັງບໍ່ໄດ້ໜັກ ຄົນອື່ນແຮງກວ່ານີ້ຍັງເຊົາລາວວ່າ. ບໍ່ ຖ້າວ່າມັນແຫ້ງມັນຄາຍ ເຮົາຊິອັນເອົາຫົວມັນ ບາດນີ້ຊິເອົາແບບຕົ້ນອ່ອນມັນຫັ້ນນະ ໄປຝົນ. ໂດຍ ຖ້າວ່າມັນແບບເຈົ້າບໍ່ແສບ. ຫັ້ນແຫຼະ ມັນເຢັນແລ້ວ. ບາງຄົນກໍແນະນຳໃຫ້ໄປປົວຫຼາຍບ່ອນ ກໍມາຖາມຄວາມຄິດເຫັນເອື້ອຍເພິ່ນວ່າເຮົາຊິເຮັດຈັ່ງໃດຕໍ່ໄປຫັ້ນນະແມ່. ເອື້ອຍວ່າແນວໃດ? ຈະໄດ້ກໍຈະ ກໍລອງເບິ່ງ ຖ້າລະມີແບບມັນບໍ່ແພ້ຫຍັງເລີຍເດ້. ແຕ່ກໍຢາກປາກຢູ່ ຈະໄດ້ປົວເປົ່າເປົ່າໄປນີ້ແຫຼະ. ບຸນ ເອົາຕາມບຸນເຮົາຫັ້ນຊະເນາະ. ໂດຍເອື້ອຍ ຂອບໃຈຫຼາຍເດີ. ຄືວ່າແຫຼະເນາະ. ມີຫຍັງແດ່ຈະປຶກສາເອື້ອຍອີກ. ໂດຍ ຄຳນຳສູ່ ໂດຍ ຊ່ວຍເຫຼືອຄົນ ໂດຍ ຂ້ອຍຈັ່ງສັ່ງໃໝ່ກໍໄດ້. ໂດຍ ເອົາ ຂອບໃຈເດີ ຄຳນຳສູ່ເດີ ຮັ່ງມີດີໄດ້ເດີ. ໃຈຫຼາຍ ໆ. ໂດຍ ໂດຍ. ເພິ່ນຝາກມາຊື່ໆ ບໍ່ໄດ້ເອົາເງິນເອົາຄຳຫຍັງດອກ. ເພິ່ນຢາກໃຫ້ເຊົາ ເພິ່ນອີ່ຕົນ ເພິ່ນຕິດຕາມນີ້ເດ້. ເພິ່ນເປັນຄົນສະຫວັນນະເຂດ. ແມ່ນ. ແຕ່ວ່າຖາມຄວາມຄິດເຫັນເອື້ອຍເພິ່ນມື້ນີ້ ຄືວ່າເງິນເຮົາບໍ່ພຽງພໍແນວນີ້ ການບໍລິຈາກເຮົາບໍ່ໄດ້ຕາມເປົ້າທີ່ເຮົາຕັ້ງໄວ້ແນວນີ້. ຖາມຄວາມຄິດເຫັນເອື້ອຍເພິ່ນວ່າຊິເຮັດແນວໃດຕໍ່? ເພິ່ນວ່າກໍຢາກປາດຫັ້ນແຫຼະ ເຮັດຈັ່ງໃດເນາະ. ປາດ ເຮັດ ຢາກປາດ ບໍ່ມີກໍເປົ່າໄປນີ້ແຫຼະ ຢູ່ໄປຊີ້ແຫຼະ. ຕາມຕາຍໄປຊະເນາະ ບຸນເຮົາຍັງກໍຍັງວ່າຊະເນາະ. ບຸນບໍ່ມີກໍຕາຍ. ຫຼືວ່າທ່ານໃດທີ່ເຫັນຄລິບວິດີໂອນີ້ກໍຊ່ວຍເອື້ອຍເພິ່ນມາອີກກໍໄດ້ເດີ. ແຕ່ວ່າໄດ້ປັດຈຸບັນນີ້ປະມານ ຄັນຕີເປັນເງິນກີບນີ້ກໍ 3,000 ກວ່າກັບລ້ານແປດ 3,000 ກວ່າ. ເບິ່ງເອົາມາຫານ ເດດເທົ່າໃດມື້ນີ້? ປະມານ 4 ລ້ານປາຍ. ປະມານ 4 ລ້ານປາຍເນາະ. ຄັນລວມເປັນເງິນລາວປະມານ 4 ລ້ານປາຍທ່ານຜູ້ຊົມ. ແຕ່ວ່າເອື້ອຍຢາກໄດ້ 10 ລ້ານເນາະ ກໍໄດ້ແຕ່ເຄິ່ງໜຶ່ງທ່ານຜູ້ຊົມເອີຍ. ກະໃຜຢາກຊ່ວຍເອື້ອຍເພິ່ນອີກກະຕິດຕໍ່ມາໄດ້ເນາະ. ດຽວນ້ອງນາຝາກຊ່ອງທາງຕິດຕໍ່ໃຫ້. ກະມີຫຼາຍຄົນທີ່ອີ່ຕົນເອື້ອຍເດີ ບອກໃຫ້ເອື້ອຍສູ້ໆ. ແຕ່ວ່າບາງຄົນເພິ່ນບໍ່ມີເງິນຊ່ວຍ ເພິ່ນກໍໃຫ້ກຳລັງໃຈເອື້ອຍຫຼາຍຄົນເດີ. ບໍ່ໃຫ້ເຊົາ ສາທຸ ສາທຸ ຄົນມາຕິດຕາມ. ບໍ່ຢາກໃຫ້ເອື້ອຍທໍ້ ຄືເອື້ອຍວ່າຢາກໄປຜູກຄໍຕາຍຢູ່ກົກນັ້ນກົກນີ້ ບໍ່ຢາກໃຫ້ເວົ້າເດີ. ນີ້ອີ່ຕົນແມ່ນີ້ແຫຼະ. ເຫັນລູກຊິຕາຍ ຄັນປ່ຽນໄດ້ແມ່ກໍປ່ຽນ ແມ່ກໍວ່າຄວາມຊື່ແມ່ຕາຍດີກວ່າ. ຄັນເຈັບແທນໄດ້ແມ່ກໍຊິເຈັບແທນວ່າຊັ້ນ. ຫຼາຍຄົນໄດ໋ອີ່ຕົນເອື້ອຍ ໃຫ້ກຳລັງໃຈເອື້ອຍ. ແລ້ວກໍບໍ່ແມ່ນມີແຕ່ເອື້ອຍທີ່ເປັນແບບນີ້ເດີ ກໍມີຫຼາຍຄົນເປັນ. ເພິ່ນກໍໃຫ້ກຳລັງໃຈຕົວເອງ ແລ້ວກໍຄອບຄົວກໍໃຫ້ກຳລັງໃຈແບບນີ້ແຫຼະ. ບໍ່ໃຫ້ເອື້ອຍຄິດວ່າ ຢາກໄປຈົບຊີວິດແນວນັ້ນແນວນີ້ ເພາະວ່າເອື້ອຍກໍມີລູກຫ້າຄົນເດ້. ບາງທີດ້ວຍລູກເອື້ອຍມາຫາບໍ່ເຫັນເດ້. ນະ ລູກເພິ່ນກໍຍັງມີແຕ່ນ້ອຍໆຈັ່ງຊີ້ແຫຼະທ່ານຜູ້ຊົມ. ມີຫ້າຄົນເນາະ. ແຕ່ວ່າປັດຈຸບັນນີ້ຜົວເອື້ອຍເພິ່ນໄດ້ຫອບລູກກັບບ້ານແລ້ວ ກັບເມືອເຮືອນພໍ່ເຮືອນແມ່ເຂົາ. ແຕ່ວ່າບ້ານຢູ່ປັດຈຸບັນເອື້ອຍເພິ່ນນັ້ນແມ່ນເຮືອນຫຼັງນັ້ນເນາະ. ຕາກ້ອງຊູມໃຫ້ທ່ານຜູ້ຊົມເບິ່ງແດ່. ເຮືອນເຂົາຊັ້ນນະ ບໍ່ແມ່ນເຮືອນມັນ. ແຕ່ວ່າສ່ວນຫຼາຍນີ້ ເອື້ອຍດວງນີ້ແມ່ນຈະມັກມານອນເຮືອນຫຼັງນີ້ ຊຶ່ງເປັນເຮືອນຂອງນ້ອງສາວ ເຮືອນຫຼັງນີ້ທີ່ເຮົານັ່ງປັດຈຸບັນນີ້ເນາະ. ແຕ່ວ່າເຮືອນແມ່ຫັ້ນຢູ່ດຸ່ມນັ້ນ. ແຕ່ວ່າຄັນຊິເວົ້າແລ້ວມາຢູ່ໃຫ້ເຝົ້າດິນໃຫ້ເຂົາເຈົ້ານະທ່ານຜູ້ຊົມເນາະ. ແຕ່ວ່າຜົວເອື້ອຍມາຢູ່ບໍ່? ລາວຢູ່ພຸ້ນ ຢູ່ບ້ານອີ່ຫຍັງ ແຖວໜອງເຂືອງນີ້ ເພິ່ນຮັບຈ້າງອີ່ຫຍັງຫັ້ນນະ. ຮັບຈ້າງທົ່ວໄປບໍ່? ຄັນເພິ່ນມີເພິ່ນກໍໃຫ້ຢູ່ດອກ ກັບແສນນຳໃດ ຝາກມາພໍໄດ້ຊື້ກິນຫັ້ນນະ. ຫາກລາວກໍອີ່ໂຕນຫັ້ນນະ ຊິຖິ້ມລາວກໍບໍ່ຖິ້ມ ລາວກໍອີ່ໂຕນ ເຮົາວ່າ. ລູກເດ້ ພາມາຢາມຢູ່ບໍ່? ພາມາ ແຕ່ນີ້ຍັງຜູ້ໜຶ່ງອີ່ໃຫຍ່ກວ່າ. ໃຊ່ ນີ້ອີ່ເສື້ອສີເຫຼືອງຫັ້ນບໍ່? ຢູ່ນຳຂ້ອຍເດ້ຜູ້ໜຶ່ງ. ໂອ້ ລູກຢູ່ນຳຜູ້ໜຶ່ງ ຊື່ຫຍັງ? ໜູນາ. ຊື່ໜູນາເນາະ ຈັກປີລະ? 13 ປີ. ມາສະບາຍດີທ່ານຜູ້ຊົມແດ່ໜູນາ. ມາສະບາຍດີທ່ານຜູ້ຊົມໄປ. ອາຍບໍ່? ໂອ້ ເພິ່ນອາຍ. ແຕ່ວ່າສີ່ຄົນຫັ້ນໄປຢູ່ນຳຜົວເນາະ. ຜົວຫັ້ນທີ່ແບບວ່າປົວເອື້ອຍມາຫັ້ນ 2 ປີ ກໍຄືຮັບຈ້າງທົ່ວໄປແຫຼະ ເພິ່ນກໍຫາເງິນບໍ່ໄດ້ຫຼາຍນະ ເຂົາກໍເລີຍທໍ້ວ່າຊັ້ນເນາະ. ຕາມທີ່ແມ່ຂອງເອື້ອຍດວງເລົ່າສູ່ຟັງ. ເຂົາທໍ້ກໍຄືເຂົາຫາມາແລ້ວກໍມາປົວແຕ່ເພິ່ນເນາະ. ໂດຍ. ບັດນີ້ເຂົາກໍເລີຍຂອບວ່າເຂົາຊິໄປຢູ່ເຮືອນແມ່ເຂົາ. ບັດເຂົາມີເຂົາກໍໃຫ້ຢູ່ດອກ ເຂົາບໍ່ມີເຂົາກໍບໍ່ໃຫ້ ເຂົາອີ່ໂຕນເຮົານະ. ເຂົາຄິດວ່າຜົວເມຍນະ ເຄີຍຢູ່ນຳກັນນະ ເຂົາກໍບໍ່ມີນະ. ບໍ່ຈັກຊິຊ່ອຍວ່າຊະ. ເອົ້າ ເອີ້ນໝູ່ມາກິນຂະໜົມບາດນີ້. ດຽວເອື້ອຍກັບອ້າຍເພິ່ນຈະມາແບ່ງປັນຂະໜົມເດີ. ມີຂະໜົມຫຼາຍຢ່າງ. ມີແຕ່ສູ້ຫັ້ນແຫຼະ. ຖືກໃຈແຮງ ຫຼັງເກາະຕອນນີ້ທ່ານຜູ້ຊົມ. ກໍໃຈບອກອີ່ຫຼີ. ຄັນວ່າເອື້ອຍຢາກໄປເປົ່າອີກກະ ເງິນກະຈ້າງເພິ່ນໄປກ່ອນເດີ. ຄັນວ່ານ້ອງມີເວລາມື້ໃດກະຊິເຂົ້າ. ແມ່ນ ນີ້ເຮືອນໄດ້ຢູ່ຫຼັກ 3 ສູດໝົດ. ຢ້ານໃຊ້ ໂທຫານ້ອງນາຢູ່ ເພິ່ນບໍ່ມີເບີ. ດຽວນ້ອງຊິຕິດອັນນີ້ໄວ້ໃຫ້. ເບິ່ງອັນນະ ເບິ່ງນ້ອງຊິຕິດອັນນີ້ໃຫ້ເດີ. ນີ້ ນີ້ເດ້ ນາງນ້ອຍເອົາໄປແບ່ງປັນກັນເດີ ສະຕິກເກີ. ນີ້ຊ່ອງທາງຕິດຕໍ່. ໂດຍ ເອົາໃຫ້ເພິ່ນແບ່ງກັນ ເອົາໄປຕິດເດີ. ເອົາເອື້ອຍ ດຽວຊິຕິດໄວ້ນີ້. ຄົນມັນມີບ່ອນໄປບ່ອນມາ ຜູກຄົວຕາຍຄືວ່າອີ່ຫຼີແຫຼະ. ແມ່ກໍຕ້ອງເບິ່ງຢູ່ໃຫ້ກຳລັງໃຈເພິ່ນຫັ້ນແຫຼະ. ມີແຕ່ແມ່ນີ້ແຫຼະລູກເອີຍ ບັດແມ່ໄປບໍ່ມີ ແມ່ກໍໄປກັບແມ່ອີກຕິ ປ້າເພິ່ນແຫຼະ. ບໍ່ໄປກໍບໍ່ໄດ້ກິນເນາະ. ຕິດແບບນີ້ເດີ. ມີທັງເບີທັງຫຼາຍຊ່ອງທາງຢູ່ ຕິດຕໍ່ເດີ. ເອົາ ສຳລັບມື້ນີ້ກໍຂໍຂອບບຸນຂອບຄຸນ ຜູ້ນ້ອງສຸເດີ ໃຈດີ ຊ່ວຍເຫຼືອແບ່ງປັນເຮັດບຸນໃນຄັ້ງນີ້ ທັງຝັ່ງລາວ ແລະ ຕ່າງປະເທດ ກໍຂໍໃຫ້ຢູ່ດີມີແຮງ ເຮັງໆ ລວຍໆ ກ່ອນເກົ່າເດີ. ອີ່ຕົນຊ່ວຍເຫຼືອ ຕິດຕາມນ້ອງນາ ຊ່ວຍເຫຼືອເອື້ອຍດວງໃນຄັ້ງນີ້. ສຳລັບທ່ານຜູ້ຊົມມີຄວາມຄິດເຫັນແນວໃດ? ຂອບຄຸນເພິ່ນແຫຼະ ຂອບຄຸນເພິ່ນນຳ ມີວິທີປົວແນວໃດກໍແນະນຳເອື້ອຍດວງມາແດ່. ໂດຍ ລືມບຸນລືມຄຸນເອື້ອຍນ້ອງວ່າຊະ ຕາຍຊາດໃດກໍຊິຂໍໄປໃຊ້ໜີ້ໃຊ້ສິນໃຫ້ມັນຈົບ. ໂດຍ ໂດຍ ຂໍໃຫ້ເພິ່ນຊ່ວງເພິ່ນເຊົາຊະ ເຂົາເຈົ້າເອີ້ນວ່າມະເຮັງເຕົ້ານົມວ່າຊັ້ນ. ສຳລັບຄລິບນີ້ໜ້າຈະປິດພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າເນາະເອື້ອຍເນາະ. ກຳລັງໃຈໃຫ້ເດີ ບໍ່ໃຫ້ຄິດຫຼາຍເດ້. ໄປ ບາຍເດີທ່ານຜູ້ຊົມເດີ ສະບາຍດີ. ເກັບມາໄດ້ ໂອ້ ໂດຍ ນ້ອງນາມີມາເດ້ ຈົບ.